ໃນວັນທີ 14 ພະຈິກ 2025 ສະພາວິຊາຊີບນັກບັນຊີ ແລະ ນັກກວດສອບ ໄດ້ຈັດຝຶກອົບຮົມໃນຫົວຂໍ້ ຫຼັກການສຳຄັນໃນການຈັດຕັ້ງປະຕິບັດມາດຕະຖານສາກົນດ້ານການລາຍງານການເງິນ ທີ່ທຸກຫົວໜ່ວຍທຸລະກິດຄວນຮູ້, ໂດຍການຮັບໜ້າທີ່ບັນຍາຍໂດຍທ່ານ ສອນໄຊ ສີລາເພັດ ປະທານສະພາວິຊາຊີບນັກບັນຊີ ແລະ ນັກກວດສອບ, ມີພະນັກງານວິຊາການ, ຄູ່ຮ່ວມຍຸດທະສາດ ແລະ ບັນດານັກຝຶກຈາກສະພາວິຊາຊີບນັກບັນຊີ ແລະ ນັກກວດສອບ, ຕາງໜ້າຈາກ CPA ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໂດຍການຝຶກອົບຮົມໃນຄັ້ງນີ້ຈັດໃນຮູບແບບເຊິ່ງໜ້າ ແລະ ອອນລາຍ. ການຈັດຝຶກອົບຮົມໃນຄັ້ງນີ້ເພື່ອຍົກລະດັບຄວາມຮູ້ທາງດ້ານທິດສະດີ, ຄວາມສາມາດແບບຕໍ່ເນື່ອງ ໃຫ້ກັບນັກຝຶກອົບຮົມໃຫ້ມີຄວາມເຂົ້າໃຈເລິກເຊິ່ງກ່ຽວກັບຫຼັກການຂອງມາດຕະຖານການລາຍງານການເງິນ ສຳລັບຫົວໜ່ວຍທຸລະກິດຕ້ອງຮູ້. ຫົວຂໍ້ຝຶກອົບຮົມປະກອບມີ ການບັນຊີສຳລັບອັດຕາເງິນເຟີ້ສູງ, ຜົນປະໂຫຍດຂອງພະນັກງານທີ່ໄດ້ຮັບດ້ວຍຫຸ້ນປັນຜົນ, ອາກອນຢ່ອນຊຳລະ, IFRS 9 ເຄື່ອງມືທາງການເງິນ, ການສູນເສຍມູນຄ່າທາງໜີ້ສິນທີ່ຄາດໄວ້ ແລະ IFRS 9 ເຄື່ອງມືທາງການເງິນລະຫວ່າງບໍລິສັດແມ່ ແລະ ບໍລິສັດລູກ. ໂອກາດນີ້ ທ່ານ ສອນໄຊ ສີລາເພັດ ມີຄຳເຫັນແນະນຳຜູ້ເຂົ້າຮ່ວມທັງໝົດໃນແບບເຊິ່ງໜ້າ ແລະ ແບບອອນລາຍ ຄວນເຂົ້າໃຈເລິກເຊິ່ງໃນດ້ານມາດຕະຖານ IFRS ໃຫ້ນຳໃຊ້ຢ່າງສອດຄ່ອງ ແລະ ລົງເລິກລາຍລະອຽດຕື່ມ ທີ່ຈະຈັດຂຶ້ນໃນຄັ້ງຕໍ່ໄປ. ພາຍຫຼັງສຳເລັດການຝຶກອົບຮົມ ໄດ້ມີພິທີມອບໃບຢັ້ງຢືນໃຫ້ບັນດານັກຝຶກອົບຮົມດ້ວຍຜົນສຳເລັດຢ່າງຈົບງາມ.